ທາຍສະບາຍດີພີ່ນ້ອງເນາະ, ບັນຍາກາດຕອນທ່ຽງ ມື້ນີ້ວັນທິດເນາະ, ເປັນມື້ເປີດສາກເປີດສົດເກົ່າ ອັນນັ້ນ ຖືວ່າຂ້າພະເຈົ້າໄດ້ເອົາມອງເນາະ ລັດດັກໄວ້ສອງດ່າງ ຫ້ອງຮັດສາມກັບຮັດສອງເນາະ, ແຕ່ວ່າປາຄ່ອນຂ້າງມັນຍັງຢູ່ໃນປ່າເຂົ້າ ກໍເລີຍວ່າໃຫ້ພີ່ນ້ອງເບິ່ງນຳກັນເນາະ. ຂ້າພະເຈົ້າອັບເດດສະຖານະການລ່າສຸດເນາະ ຮະ ໄລ່ປາຢູ່ໃນໄຮ່ນານີ້ເດີ ເຂົ້າພີ່ນ້ອງ ປາສະນໍ 11 ເນາະ. ເຫັນບໍ່? ປາຫຼາຍຂະໜາດ ຄ່ອນຂ້າງຈະຖືກແລ້ວ ມອງທີ່ດັກໄວ້ເນາະ ລວມຫົວເລີຍນີ້ເນາະ. ໄປປາໄປນຳພີ່ນ້ອງເດີ. ມື້ນີ້ມື້ວັນທິດເນາະ ກ່ຽວເຂົ້າໄດ໋ມື້ນີ້ແຫຼະ, ແຕ່ວ່າຄ່ອນຂ້າງຈະບໍ່ມີແນວກິນຕອນທ່ຽງ ກໍເລີຍວ່າເອົາມອງເນາະ ເອົາມອງມາໄລ່ເອົາປາໃນນາ. ເບິ່ງຄວາມສູງຂ້າພະເຈົ້າໃນ 62 ທ່ວມຫົວເລີຍເຂົາ ປາສະນໍ 11 ພີ່ນ້ອງເນາະ. ເອົາ ໄລ່ປາເດີ ເອົາ ເອົາ ໄປ ໄປ ໄປ. ເອົາ ຈັກໜ້ອຍຈຶ່ງຖ່າຍອີກບ່ອນຈັບປາເນາະ, ເອົາສ່ຳນີ້ກ່ອນ. ເມື່ອກີ້ນີ້ຂ້າພະເຈົ້າໄລ່ເອົາປາເນາະ ເອົາມອງດັກໄວ້ເລີຍເດ້ ຖືກ ຄ່ອນຂ້າງຈະຖືກເລີຍ. ມີຄອງເນາະ ອຸປະກອນເນາະ ມີດ້າມຟ້າຕັດເອົາ. ມາລຸ້ນນຳກັນພີ່ນ້ອງເນາະ ປາມັນຊິໄດ້ຈັ່ງໃດ. ໂອ້ ຖືກແລ້ວ ຖືກແລ້ວ. ໂອ້ ໂຕນີ້ໃຫຍ່ອີ່ຫຼີນີ້. ໂອ້ ສອງໂຕເລີຍພີ່ນ້ອງ. ນັ້ນ ຖືກແລ້ວ ຖືກແລ້ວ ຖືກຫຼາຍ ຖືກຫຼາຍ. ໂອ້ ສອງໂຕເລີຍໝ່ອງນີ້ ຄອງເນາະ ຫຼາຍເນາະ. ປາກິນຫຍ້າເນາະ ມັນບໍ່ໃຫຍ່ປານໃດ ລ້ຽງໃນໄຮ່ນາເນາະ. ປາມັນມັກນ້ຳເລິກ ປານີ້ກໍພໍໄດ້ປົນຢູ່. ສ່ວນຫຼາຍກໍເປັນປາເກັດແຫຼບເນາະ, ປາເກັດແຫຼບນີ້ໃຫຍ່ຢູ່ ປາເກັດແຫຼບ. ມີຫຼາຍ ຫຼາຍກໍມີແຕ່ປາເກັດແຫຼບນັ້ນແຫຼະ. ປາໃນ ລ້ຽງນາໄຮ່ນາ ໃນ ປາອື່ນກໍບໍ່ໃຫຍ່ປານໃດ. ເອົາ ອີກເທື່ອໜຶ່ງເນາະພີ່ນ້ອງເນາະ, ມາຮອດເຮືອນແລ້ວໄດ໋ບາດນີ້ເນາະ, ມາຮອດເຮືອນແລ້ວ ຂ້າພະເຈົ້າກໍໄດ້ເຊາະເກັດເນາະ, ເຊາະເກັດປາ ທຳຄວາມສະອາດເນາະ, ເອົາເກືອແລ້ວ ຄັນເກືອແລ້ວລ້າງບາດນີ້ ເສຍຂີ້ເນາະ. ຊິໄດ້ຊອຍໄດ໋ບາດນີ້ພີ່ນ້ອງເດີ ຊອຍ ຊິໄດ້ຊອຍເຮັດກິນອາຫານທ່ຽງພີ່ນ້ອງ. ປາໂຕບັກໃຫຍ່ເລີຍເດ້ ປາໃນໄຮ່ນາເດ້ນີ້ເນາະ, ເອົາພໍກິນພີ່ນ້ອງ ພໍດີ. ຈະນຳປາມາຊອຍເນາະ ມາຊອຍ ຊອຍແລ້ວຈະທຳການລວກເນາະ ລວກ. ເພາະວ່າຂ້າພະເຈົ້າບໍ່ກິນ. ຫຼັງຈາກໄດ້ປາມາແຕ່ໄຮ່ນາແລ້ວ ບາດນີ້ກະມາທຳການເຊາະເກັດເນາະ, ຫຼັງຈາກເຊາະເກັດແລ້ວມາລ້າງ ລ້າງດ້ວຍນ້ຳເກືອຫຼາຍເທື່ອເນາະ ສອງສາມຮອບ. ຂັ້ນຕອນຊອຍ ຊອຍຜັກນີ້ພີ່ນ້ອງເນາະ, ຊອຍຜັກ ມີພວກຂີງ ພວກຂ່າ ຜັກບົ່ວ ຫອມເປ ຫອມລາບເນາະ, ຊອຍແລ້ວແປະເນາະ ຊອຍຄົນນຳກັນເລີຍ. ຊອຍແລ້ວຈະໄດ້ເອົາຊີ້ນປາທີ່ຊອຍ ຊອຍແລ້ວເອົາໄປລວກ ເອົາໄປລວກ ຕົ້ມນ້ຳຫອມຂ່າ. ບາດນີ້ເອົາຊີ້ນປາທີ່ຊອຍໄວ້ນີ້ມາລວກເນາະພີ່ນ້ອງ, ເພາະວ່າຂ້າພະເຈົ້າກິນສຸກ ບໍ່ກິນດິບເນາະ. ລວກໂດຍໝໍ້ກະທະເນາະ ໝໍ້ໄຟຟ້າ. ຊິໄດ້ກິນແລ້ວພີ່ນ້ອງ. ຊ່າງແກ່ນກະບ່າຍໂມງແລ້ວ ຢາກເຂົ້າແລ້ວ ບ່າຍໂມງປາຍ ອົດເອົາເດີຊ່າງແກ່ນ. ຊ່າງໄມ້ ຊ່າງເຟີນີເຈີ ຊ່າງແກ່ນ ເພື່ອອັນຂ້າພະເຈົ້າໄປຫາກິນເນາະ. ນະພີ່ນ້ອງ ຫຼັງຈາກເອົາຊີ້ນປາລວກໃຫ້ສຸກເນາະ ສຸກພໍດີສຸກສຳລານແລ້ວເນາະ, ເຮົາກໍນຳເອົາເຄື່ອງປຸງເນາະ ເຄື່ອງປຸງ ມີຫອມບົ່ວເນາະ ຫົວຂີງ ຫົວຂ່າ ຕະໄຄ ຫອມຫຼາຍ ຫອມເປ ເທໃສ່ໝໍ້ນີ້ເນາະ. ໃສ່ນ້ຳນົວເນາະ ນ້ຳປາແດກ ແດກເລີຍ ນ້ຳແດກ. ຈາກນັ້ນກໍໃສ່ພິກ ພິກຜົງເນາະ ປະມານເດັດ ພິກຜົງ. ຜົງຊູລົດ ແປ້ງນົວ ນ້ຳຕານ ເອີ້ນແປ້ງນົວ ເລັກນ້ອຍເນາະ. ໂອເຄ ໂອ້ ຊ່າງແກນຢາກເຂົ້າເລີຍ ກາຍໂມງແລ້ວ ຊ່າງແກນ. ລໍຈັກໜ້ອຍເດີ ກິນຢູ່ຕາລາງ. ນີ້ ໃສ່ເກືອນຳແດ່ໜ້ອຍໜຶ່ງ ນີ້ ອັນເຄັມ. ໃສ່ນ້ຳປາຕື່ມໜ້ອຍໜຶ່ງເນາະ ພີ່ນ້ອງ ນ້ຳປາໜ້ອຍໜຶ່ງເນາະ ບໍ່ຫຼາຍ. ຕື່ມເຂົ້າຂົ້ວ ເພື່ອຕື່ມລົດຊາດມັນຫອມ. ເອົາ ພັດລົມໜ້ອຍໜຶ່ງ ຊິໄດ້ກິນເລີຍພີ່ນ້ອງ. ທາງຊ່າງແກນຖ້າເຂົ້າ ຖ້າກິນເຂົ້າເລີຍເນາະ. ພັດລົມບາດ ກ້ອຍປາມັນ ໂອ້ ແຊບ ແຊບ. ແຫ້ງມັນຈະເປື່ອຍເນາະ ເພາະປາ ຊີ້ນປາມັນຖືກອັນຮ້ອນລວກ ມັນກໍຈະເປື່ອຍຈັກໜ້ອຍ. ກິນສຸກກິນດິບເນາະ ຊິໄດ້ກິນເບິ່ງ ຊີມເບິ່ງ. ຄັກໆໆໆ ຂົມໆໆ ອຳລຳ. ສຸດຍອດເລີຍເດ້ ພໍດີເລີຍ ປຸງພໍດີເປະເລີຍ ສຸດຍອດ ສຸດຍອດ. ພີ່ນ້ອງ ຕໍ່ໄປແລ້ວກະຊິໄດ້ຕັກໃສ່ຖ້ວຍເນາະ ສູ່ອັນນັ້ນລູກຫຼານກິນເນາະ ພາຊ່າງແກນກິນ ກິນເຂົ້າທ່ຽງເດີພີ່ນ້ອງ. ໄດ້ອັນນັ້ນນະ ເຂົ້າເນາະ ກ້ອຍປາເນາະ ແຊບໆ ກິນອາຫານກາຍທ່ຽງບໍ່ຈັກເນາະ. ກາຍທ່ຽງ ງານເຟີນີເຈີເດ້ນີ້ນະ ວັນທິດເນາະ. ເອີຍ ຊ່າງແກນ ທັກທາຍສະບາຍດີ ຊ່າງແກນ. ສະບາຍດີ ຊ່າງແກນຄົນເດີມ ກິນເຂົ້າທ່ຽງເນາະ. ບັນຍາກາດສົດໆ ມື້ນີ້ວັນທີ 12 ເນາະ. ທີມງານເຟີນີເຈີເຮົາ ມື້ອື່ນກໍປະຈຳການປົກກະຕິ ມື້ນີ້ກະວັນທິດ. ມີບານ ມີວົງກົບເນາະ ສີມືຊ່າງແກນນີ້ບໍ່ທຳມະດາເນາະ. ຊ່າງແກນຄົນເດີມ ໄດ້ຫຍັງກິນມື້ນີ້? ກ້ອຍປາເນາະ ກ້ອຍປາ ກ້ອຍປາສຸກເນາະ. ມີໜໍ່ໄມ້ຕົ້ມແດ່ ຜັກພິກດິບແດ່ ນະ.